ສປປ ລາວ ໄດ້ກາຍເປັນປະເທດທີ່ຜະລິດກາເຟຫຼາຍທີ່ສຸດອັນດັບສາມໃນອາຊີຕາເວັນອອກສຽງໃຕ້ ແລະ ເປັນສິນຄ້າສົ່ງອອກດ້ານກະສິກຳທີ່ມີມູນຄ່າຫຼາຍທີ່ສຸດ ແລະ ເປັນຜະລິດຕະພັນທີ່ສ້າງລາຍຮັບໃນການສົ່ງອອກເປັນອັນດັບຫ້າຂອງປະເທດ. ການປູກກາເຟໄດ້ສ້າງໃຫ້ມີວຽກເຮັດງານທຳແກ່ 40,000 ຄອບຄົວໃນເຈັດເມືອງທີ່ຜະລິດກາເຟຢູ່ທາງພາກໃຕ້ຂອງ ສປປ ລາວ, ເຊິ່ງລວມມີພໍ່ຄ້າຂະໜາດໃຫຍ່ ແລະ ຜູ້ປູກກາເຟ, ນັບຕັ້ງແຕ່ຜູ້ປູກຂະໜາດນ້ອຍຈົນເຖິງການປູກກາເຟເປັນສິນຄ້າ. ການຜະລິດກາເຟຂອງເມືອງດາກຈຶງ ແຂວງເຊກອງ ຖືໄດ້ວ່າເປັນຂະແໜງໜຶ່ງທີ່ມີທ່າແຮງທາງດ້ານເສດຖະກິດສູງ ແລະ ມີຄວາມເປັນໄປໄດ້ໃນການສົ່ງເສີມໃຫ້ທຽບເທົ່າກັບສາກົນ ເພື່ອຊ່ວຍສ້າງລາຍຮັບໃຫ້ແກ່ຊຸມຊົນ ແລະ ຍົກສູງຄຸນນະພາບຜະລິດຕະພັນກາເຟລາວໃນລະດັບສາກົນ. ເວົ້າເລື່ອງການສ່ວນຮ່ວມນີ້ເນາະ, ຮ່ວມມືລະຫວ່າງຫ້ອງການກະສິກຳກັບໂຄງການສະເປີບີນີ້ ມີອັນທີໜຶ່ງກໍແມ່ນວ່າ ພວກເຮົາຮ່ວມການປຶກສາຫາລື ວາງແຜນຈັດຕັ້ງປະຕິບັດທຸກກິດຈະກຳຫັ້ນເນາະ. ສອງ ແລ້ວກໍແມ່ນພວກເຮົາກໍໄດ້ເຂົ້າຮ່ວມຝຶກອົບຮົມເຕັກນິກການປູກກາເຟຫັ້ນເນາະ, ແລ້ວກໍຂັ້ນຕອນການແປຮູບຫັ້ນ ເຮັດໃຫ້ການຜະລິດຂອງປະຊາຊົນນີ້ຫຼາຍຂຶ້ນເນາະ, ແລ້ວກໍແນະນຳດ້ານເຕັກນິກການໃຊ້ຝຸ່ນ ການບົວລະບັດຮັກສາ ຢ່າໃຫ້ມີຜົນຜະລິດຫຼາຍ ແລ້ວກໍແປຮູບກາເຟຫັ້ນເນາະ ໃຫ້ມີຄຸນນະພາບ ແລະ ໃຫ້ໄດ້ຕາມຄວາມຕ້ອງການຂອງຕະຫຼາດສາກົນຫັ້ນເນາະ. ແລະ ກະພວກເຮົາໄດ້ຮ່ວມໄມ້ຮ່ວມມືໃນການລົງຊຸກຍູ້ຜັກດັນຊາວບ້ານກຸ່ມຫັ້ນເນາະ, ເຮັດໃຫ້ເຂົາເຈົ້າປູກກາເຟໃນຮົ່ມໄມ້ໃຫ້ມີຄວາມຍືນຍົງໃນຕໍ່ໜ້າຫັ້ນເນາະ. ທຳອິດເນາະ ເຮົາມີກິດຈະກຳໜຶ່ງເອີ້ນວ່າກິດຈະກຳໂຮງຮຽນຊາວກະສິກອນ, ເຊິ່ງວ່າໃນຫັ້ນເຮົາມີສາມກິດຈະກຳຫຼັກທີ່ນອນຢູ່ ກໍຄືເຮືອນຕາກແບບຖາວອນເນາະ, ແລ້ວກໍຊິມີຈັກລ້າງເມືອກກາເຟ, ແລ້ວກໍຊິມີການປູກຫຍ້າລ້ຽງສັດ ເພື່ອວ່າເອົາມູນສັດຕົວນັ້ນເນາະ ໄປເປັນຝຸ່ນໃຫ້ຕົ້ນກາເຟ ເພື່ອວ່າປັບປຸງຄຸນນະພາບຂອງກາເຟ. ໃນເບື້ອງຕົ້ນແມ່ນເຮົາໄດ້ມີການແຈກຢາຍເນາະ ສະໜອງບັນດາກິດຈະກຳຕ່າງໆ ລົງໃນ 15 ບ້ານທີ່ມີຄວາມແຕກຕ່າງກັນເນາະ ແລະ ຫຼັງຈາກນັ້ນເຂົາເຈົ້າຈັດຕັ້ງປະຕິບັດໄດ້ໄປພາຍໃນໄລຍະໜຶ່ງ ຫຼືວ່າລະດູການໜຶ່ງ ເຮົາກໍຊິໄດ້ຈັດໃຫ້ມີການແລກປ່ຽນລະຫວ່າງກຸ່ມທັງ 15 ບ້ານ ກ່ຽວກັບສາມກິດຈະກຳດັ່ງກ່າວທີ່ເຂົາເຈົ້າໄດ້ຮັບນະ ມັນມີຂໍ້ດີເນາະ ຂໍ້ເສຍ ຫຼືວ່າຂໍ້ຄວນປັບປຸງແນວໃດເນາະໃນອະນາຄົດ. ໂດຍ ແລະ ຕໍ່ມາແມ່ນເຮົາກໍໄດ້ມີການຈັດຝຶກອົບຮົມກ່ຽວກັບການສ້າງທັກສະຄວາມເປັນຜູ້ນຳ ແລະ ກະການເປັນຜູ້ປະກອບການໃຫ້ແກ່ຊາວສວນ, ພ້ອມທັງທາງໂຄງການເຮົາກໍໄດ້ມີການອຳນວຍຄວາມສະດວກໃນການຈັດຕັ້ງກິດຈະກຳຂອງຊາວສວນເອງ ໃນການຈັດກອງປະຊຸມຕ່າງໆເນາະ, ເປັນຕົ້ນກໍຊິແມ່ນການຈັດກອງປະຊຸມສະຫຼຸບຜົນການຂາຍກາເຟປະຈຳປີຂອງເພິ່ນ. ສຸດທ້າຍແຕ່ບໍ່ທ້າຍສຸດເນາະ ກະທາງໂຄງການເຮົາກໍໄດ້ຈັດຕັ້ງກ່ຽວກັບການຝຶກອົບຮົມເນາະ, ສະໜອງການຝຶກອົບຮົມກ່ຽວກັບວຽກງານດ້ານສະຫະກອນໃຫ້ແກ່ຊາວສວນ, ຈະໄດ້ໃຫ້ຄວາມຮູ້ເພິ່ນວ່າໃນການກ້າວເຂົ້າເປັນສະຫະກອນນີ້ເນາະ ມັນມີຜົນດີ ຂໍ້ໄດ້ປຽບ ແລ້ວກະອັນ ເອີ້ນວ່າໂອກາດຕ່າງໆທີ່ເຮົາຊິໄດ້ຮັບຄືແນວໃດແດ່ ຫຼັງຈາກທີ່ວ່າເຂົ້າມາເປັນສະມາຊິກຂອງສະຫະກອນແລ້ວ. ໂດຍ ໂຄງການຊຸບເປີວີ ສະໜັບສະໜູນການພັດທະນາເສດຖະກິດທີ່ເປັນມິດກັບສິ່ງແວດລ້ອມ ແລະ ສ້າງລາຍຮັບໃຫ້ແກ່ກຸ່ມແມ່ຍິງ ໃນການນຳໃຊ້ຊັບພະຍາກອນທຳມະຊາດຢ່າງມີປະສິດທິຜົນ ເພື່ອປະກອບສ່ວນເຂົ້າໃນການຫຼຸດຜ່ອນຄວາມທຸກຍາກໃນ ສປປ ລາວ. ໂຄງການໄດ້ສ້າງຄວາມອາດສາມາດໃຫ້ພວກເຂົາເຈົ້າສາມາດຍົກສະມັດຕະພາບການຜະລິດກາເຟໃຫ້ໄດ້ຜົນຜະລິດສູງ, ມີຄຸນນະພາບ ແລະ ເພີ່ມລາຍຮັບໃນຄອບຄົວໃຫ້ສູງຂຶ້ນ, ໂດຍຜ່ານການສະໜັບສະໜູນສ້າງຕັ້ງສູນແປຮູບກາເຟ, ສະໜອງເຕັກນິກການປູກ, ການແປຮູບໃຫ້ແກ່ກຸ່ມຜະລິດ ແລະ ອຸປະກອນທີ່ຈຳເປັນໃນການປູກ ແລະ ແປຮູບກາເຟ. ໃນປັດຈຸບັນ, ໂຄງການໄດ້ສະໜັບສະໜູນຄອບຄົວຊາວສວນຈຳນວນ 400 ຄອບຄົວ, ໃນນັ້ນ 70 ສ່ວນຮ້ອຍແມ່ນແມ່ຍິງ ໃນ 15 ບ້ານເປົ້າໝາຍໂຄງການຂອງເມືອງດາກຈຶງ. ນອກຈາກນັ້ນ, ແມ່ຍິງ 40 ຄົນຈະສາມາດກາຍເປັນຜູ້ນຳກຸ່ມຜູ້ຜະລິດທີ່ດີ ແລະ ການແປຮູບກາເຟທີ່ເປັນມິດຕໍ່ສິ່ງແວດລ້ອມ ແລະ ສັງຄົມ ໃນລະບົບຕ່ອງໂສ້ມູນຄ່າເພີ່ມກາເຟທີ່ມີຄວາມຍືນຍົງ. ແມ່ຍິງຢ່າງໜ້ອຍ 30 ສ່ວນຮ້ອຍ ສະແດງຄວາມຄິດເຫັນວ່າ ພວກເຂົາເຈົ້າມີຄວາມອາດສາມາດ ແລະ ມີຄວາມໝັ້ນໃຈຫຼາຍຂຶ້ນໃນການປະຕິບັດພາລະບົດບາດໃນກຸ່ມຂອງເຂົາເຈົ້າ. ປັດຈຸບັນ, ຊາວສວນກຸ່ມຜູ້ຜະລິດກາເຟພູດອຍດາກຈຶງ ເຂົ້າໃຈເຖິງທ່າແຮງຂອງການຮ່ວມມື ແລະ ຮຽນຮູ້ຄຸນຄ່າ, ເອກະລັກ ແລະ ຫຼັກການຂອງສະຫະກອນ. ກຸ່ມຜູ້ຜະລິດກາເຟໄດ້ລິເລີ່ມກໍ່ສ້າງໂຄງສ້າງພື້ນຖານປະຊາທິປະໄຕ ແລະ ສ້າງຕາງໜ້າກຸ່ມທີ່ມີຄວາມເຂັ້ມແຂງຂຶ້ນເປັນກ້າວໆ ເປັນຕົວແທນ ແລະ ຕອບສະໜອງຄວາມຕ້ອງການຂອງທັງ 15 ບ້ານເປົ້າໝາຍ ເພື່ອເປັນພື້ນຖານໂຄງປະກອບການສ້າງຕັ້ງສະຫະກອນກາເຟແຫ່ງທຳອິດຂອງເມືອງດາກຈຶງ. ພາຍຫຼັງໂຄງການຊຸບເປີວີໄດ້ເຂົ້າມາ, ໄດ້ເຂົ້າໃຫ້ການຊ່ວຍເຫຼືອໃນຊຸມຊົນ, ເຫັນວ່າຊຸມຊົນໃນບ້ານຂອງເຮົາມີການປ່ຽນແປງຊີວິດການເປັນຢູ່ທີ່ດີຂຶ້ນ ແລະ ມີລາຍຮັບເພີ່ມຂຶ້ນ. ໜຶ່ງ ກະເຮັດໃຫ້ຊຸມຊົນມີການປ່ຽນແປງຊີວິດເນາະ, ຊີວິດດີຂຶ້ນກວ່າເກົ່າ. ແລ້ວກະອັນທີສອງ ກະສາມາດເຂົ້າເຖິງແຫຼ່ງທຶນໄດ້ງ່າຍ. ອັນທີສາມ ຖ້າຫາກວ່າໄດ້ເປັນສະຫະກອນແລ້ວເນາະ ແລ້ວກະເຮົາສາມາດເຈລະຈາຕໍ່ລອງດ້ານລາຄາກາເຟກັບພໍ່ຄ້າໄດ້ງ່າຍຂຶ້ນເນາະ. ກາເຟເປັນສິນຄ້າໜຶ່ງທີ່ສຳຄັນທີ່ສຸດໃນໂລກ, ໂດຍມີປະຊາກອນປະມານ 25 ລ້ານຄົນທົ່ວໂລກປູກກາເຟ. ຕະຫຼາດກາເຟຄຸນນະພາບສູງແມ່ນເພີ່ມຂຶ້ນ 25% ຕໍ່ປີ ໃນອັດຕາ 400,000 ໂຕນ. ປັດຈຸບັນຍັງບໍ່ມີປະເທດໃດສາມາດເພີ່ມຄວາມສາມາດຜະລິດກາເຟຄຸນນະພາບສູງ ເພື່ອຕອບສະໜອງຄວາມຕ້ອງການດັ່ງກ່າວ, ເຊິ່ງມັນໄດ້ສ້າງໂອກາດອັນດີທີ່ສຸດສຳລັບການຜະລິດຂອງຜູ້ຜະລິດກາເຟຢູ່ໃນເມືອງດາກຈຶງທີ່ແຂວງເຊກອງ ຈະສາມາດຂະຫຍາຍຕະຫຼາດ ແລະ ດຶງມູນຄ່າເພີ່ມຈາກຕະຫຼາດນັ້ນໆໄດ້. ອັນນີ້ຜ່ານມາເນາະ ເຫັນວ່ານັບແຕ່ໂຄງການຊຸບເປີວີໄດ້ສະໜັບສະໜູນສົ່ງເສີມແຕ່ປີ 22 ຮອດປີ 2025 ນີ້ເນາະ ເຫັນວ່າມີການປ່ຽນແປງອັນສຳຄັນຢູ່ໃນຊຸມຊົນກະຫຼາຍເນາະ ເປັນຕົ້ນ ການປັບປຸງຊີວິດການເປັນຢູ່ຂອງເຈົ້າຫັ້ນດີຂຶ້ນເນາະ ເຊັ່ນແມ່ນລາຍຮັບຈາກການກາເຟເນາະ ເພິ່ນແປຮູບຫັ້ນ ເຫັນວ່າມີລາຍຮັບເພີ່ມຂຶ້ນຫຼາຍແຕ່ລະປີເນາະ ເຮັດວ່າມັນເຮັດມີຜົນດີໃຫ້ແກ່ ເພື່ອໃຫ້ແກ້ໄຂຊີວິດຄວາມເປັນຢູ່ຂອງປະຊາຊົນໃຫ້ຫຼຸດຜ່ອນຈາກຄວາມທຸກຍາກຫັ້ນເທື່ອລະກ້າວເນາະ. ສິ່ງດັ່ງກ່າວໄດ້ສ້າງໂອກາດທີ່ດີທາງການຕະຫຼາດຂອງຂະແໜງການກາເຟໃນ ສປປ ລາວ, ເນື່ອງຈາກຄວາມຕ້ອງການກາເຟທັງພາຍໃນປະເທດ ແລະ ໃນຂົງເຂດພາກພື້ນ ແມ່ນມີຄວາມຕ້ອງການເພີ່ມຂຶ້ນ. ຂະແໜງການກາເຟໄດ້ຖືເປັນຍຸດທະສາດ ແລະ ໄດ້ຖືກຄັດເລືອກໃຫ້ເປັນການຄ້າແບບຍືນຍົງ ໂດຍຜ່ານການຜະລິດທີ່ສະອາດ, ສີຂຽວ ແລະ ປອດສານພິດ, ເຊິ່ງເປັນໜຶ່ງໃນວິທີການທີ່ວາງອອກໃນຍຸດທະສາດການພັດທະນາຂອງຂະແໜງການກາເຟລາວປີ 2025 ແມ່ນເພື່ອປັບປຸງຄວາມສາມາດໃນການເຂົ້າເຖິງຕະຫຼາດ ໂດຍຜ່ານຂະບວນການປັບປຸງດ້ານຄຸນນະພາບຂອງກາເຟ. ກາເຟດາກຈຶງຂອງພວກເຮົານີ້ເນາະ ຈະສາມາດໄປໄດ້ຮອດລະດັບໂລກຢ່າງແນ່ນອນ ໂດຍອັນທຳອິດເຮົາມີການໄດ້ຮັບລາງວັນຢັ້ງຢືນເນາະ ທີສອງ ແລະ ທີສາມ ໃນການປະກວດລາງວັນກາເຟໝາກສອມປີ 2023 ນີ້. ພ້ອມດຽວກັນນັ້ນ ເຮົາຍັງໄດ້ມີການສົ່ງຕົວຢ່າງກາເຟເນາະ ຈາກຊາວສວນຂອງເຮົາໃນຫົກບ້ານ ໄປທົດສອບຄຸນນະພາບກາເຟຢູ່ປະເທດໄທ ເຊິ່ງຫັ້ນຜົນອອກມາວ່າທັງໝົດຕົວຢ່າງຫົກບ້ານຂອງເຮົາຫັ້ນເນາະ ຢູ່ໃນເກນກາເຟທີ່ພິເສດ ແລະກະໄດ້ຄຸນນະພາບ 80 ຄະແນນຂຶ້ນເມືອ. ໂດຍ ກຸ່ມຜູ້ຜະລິດກາເຟພູດອຍດາກຈຶງ ໃຫ້ຄວາມສຳຄັນໃສ່ໃຈສິ່ງແວດລ້ອມ ແລະ ສຸຂະພາບທີ່ດີຂອງຜູ້ບໍລິໂພກ. ດັ່ງນັ້ນ, ພວກເຂົາເຈົ້າຈຶ່ງປະຕິບັດຕາມກົດລະບຽບກະສິກຳອິນຊີ ທີ່ບໍ່ນຳໃຊ້ສານເຄມີເຂົ້າໃນການຜະລິດກາເຟ. ວິທີການຕາກກາເຟແບບເກົ່າ ແລະ ແບບໃໝ່ມີຄວາມແຕກຕ່າງ ຄື ການຕາກແບບເກົ່າມີຄວາມສ່ຽງຫຼາຍ ເຊັ່ນ ຖືກຝົນ, ມີແມງໄມ້ມາທຳລາຍ, ໄດ້ສ້ອມແປງທຸກໆປີ, ຄຸນນະພາບກາເຟກະບໍ່ດີ, ລາຄາກະຕົກ, ລາຄາຖືກ. ວິທີການຕາກກາເຟແບບໃໝ່ຊ່ວຍປັບປຸງຄຸນນະພາບຂອງເມັດກາເຟໄດ້ດີຂຶ້ນ, ຫຼຸດຜ່ອນຄວາມສ່ຽງ, ຫຼຸດຜ່ອນແຮງງານ ແລະ ປະຢັດເວລາ, ລາຄາກະໄດ້ດີກວ່າເກົ່າ. ແມ່ຍິງມີບົດບາດສຳຄັນຫຼາຍໃນການຜະລິດກາເຟ, ໂດຍສະເພາະວຽກງານທີ່ນຳໃຊ້ແຮງງານເປັນຈຳນວນຫຼາຍເຂົ້າໃນການແປຮູບກາເຟ. ເຕັກໂນໂລຊີທີ່ເປັນມິດກັບສິ່ງແວດລ້ອມທີ່ນຳມາໃຊ້ ບໍ່ພຽງແຕ່ສະໜັບສະໜູນແນວທາງການຜະລິດແບບຍືນຍົງເທົ່ານັ້ນ, ແຕ່ຍັງສາມາດຊ່ວຍຫຼຸດຜ່ອນການນຳໃຊ້ແຮງງານຂອງແມ່ຍິງໄດ້ຢ່າງຫຼວງຫຼາຍອີກດ້ວຍ. ການຫຼຸດຜ່ອນການນຳໃຊ້ແຮງງານດັ່ງກ່າວ ເຮັດໃຫ້ແມ່ຍິງມີເວລາພັກຜ່ອນຫຼາຍຂຶ້ນ ແລະ ສາມາດໃຊ້ເວລາຂອງເຂົາເຈົ້າເຂົ້າໃນການປະຕິບັດກິດຈະກຳທີ່ມີປະໂຫຍດອື່ນໆ ເຊັ່ນ ການສ້າງລາຍໄດ້ ແລະ ການມີສ່ວນຮ່ວມກັບຊຸມຊົນຫຼາຍຂຶ້ນ. ເຊິ່ງສິ່ງເຫຼົ່ານີ້ສາມາດຊ່ວຍເພີ່ມຄວາມໝັ້ນຄົງທາງດ້ານສະບຽງອາຫານຂອງຄົວເຮືອນ ແລະ ຍັງສາມາດປັບປຸງພື້ນຖານທາງເສດຖະກິດໃຫ້ດີຂຶ້ນ. ເຮົາກະຈະໄດ້ແປກາເຟໝາກຂາວເຮັດເປັນກຸ່ມ. ເຮົາໄດ້ຝຶກອົບຮົມຫຼາຍຢ່າງຫຼາຍແນວ ແບບວ່າຝຶກອົບຮົມເລື່ອງທັກສະການປາກການເວົ້າ, ທັກສະການເປັນຜູ້ນຳເນາະ. ອັນນີ້ນັບແຕ່ໂຄງການເຂົ້າມາ ໃຜກະມີເງິນເນາະ, ເຂົາກະຊື້ລົດຊື້ລາງ, ເຂົາກະເຮັດເຮືອນເຮັດຊານເນາະ. ແລະ ຫຼັງຈາກຫັ້ນອີກ ເຂົາກະມີການພັດທະນາເນາະ. ແຕ່ກີ້ເຮັດໄຮ່ເຮັດນາ ບໍ່ໄດ້ເຮັດສວນກາເຟ, ເຮັດຢູ່ສວນກາເຟ ຫາກເຮົາເຮັດໜ້ອຍໜຶ່ງຊື່ໆຫັ້ນນະ. ການແບ່ງໜ້າທີ່ ແລະ ພາລະບົດບາດທີ່ຊັດເຈນ, ລວມໄປເຖິງການປະສານງານຢ່າງໃກ້ຊິດກັບບັນດາຄູ່ຮ່ວມງານພາກລັດຂັ້ນທ້ອງຖິ່ນ ແມ່ນມີຄວາມຈຳເປັນຫຼາຍ ເພື່ອຊ່ວຍເພີ່ມໂອກາດໃນການສ້າງຄວາມອາດສາມາດ ແລະ ມີສາຍພົວພັນທີ່ແໜ້ນແຟ້ນຂຶ້ນ. ບໍ່ພຽງແຕ່ເທົ່ານັ້ນ, ໂຄງການຍັງໄດ້ຈັດຝຶກອົບຮົມຂະບວນການ ແລະ ສະໜອງອຸປະກອນຕ່າງໆທີ່ມີຄວາມເໝາະສົມສຳລັບຊາວສວນໃນທຸກລະດັບ. ນອກຈາກນີ້, ຍັງໄດ້ພັດທະນາຍຸດທະສາດ ແລະ ອຸປະກອນຕ່າງໆ ເພື່ອປັບປຸງໃຫ້ແມ່ຍິງສາມາດເຂົ້າເຖິງການຝຶກອົບຮົມ ແລະ ໂອກາດອື່ນໆ ໃນລະບົບຕ່ອງໂສ້ມູນຄ່າເພີ່ມຂອງການຜະລິດກາເຟ. ຫຼັງຈາກໂຄງການຊຸບເປີວີເຂົ້າມາຊ່ວຍເຫຼືອ ພວກເຮົາກໍໄດ້ສ້າງຕັ້ງເປັນກຸ່ມ, ພວກເຮົາກໍໄດ້ປ່ຽນຈາກຂາຍໝາກແດງມາແປຮູບເປັນໝາກຂາວ, ເຮັດໃຫ້ກາເຟຂອງເຮົາມີລາຄາສູງຂຶ້ນກວ່າເກົ່າ. ຄືກ່ອນພວກເຮົາຈະຂາຍ, ພວກເຮົາໄດ້ຕັ້ງ ແລະ ຕົກລົງລາຄາກາເຟກັນກ່ອນໂດຍ. ເຫັນວ່າຊຸມຊົນໃນພື້ນທີ່ໂຄງການຂອງພວກເຮົາມີການປ່ຽນແປງໄປໃນທິດທາງທີ່ດີຂຶ້ນຫຼາຍເນາະ. ອັນທີໜຶ່ງຫຼັກໆນີ້ແມ່ນເຂົາເຈົ້າໄດ້ຮຽນຮູ້ເຕັກນິກໃນການຜະລິດກາເຟແບບໃໝ່ທີ່ເປັນມິດກັບສິ່ງແວດລ້ອມ. ໃນນີ້ຈະປະກອບໄປດ້ວຍການສ້າງເຮືອນຕາກແບບໃໝ່ໃຫ້ແກ່ເຂົາເຈົ້າ, ເຊິ່ງເຮືອນຕາກແບບນີ້ມັນຈະສາມາດປະຢັດແຮງງານ ແລະກະປະຢັດທຶນ ໂດຍທີ່ວ່າບໍ່ຕ້ອງສ້າງໃໝ່ໃນທຸກໆປີ. ລະອັນທີສອງກໍຄືຈັກລ້າງເມືອກ. ໂຕນີ້ແມ່ນປັດໄຈສຳຄັນຂອງການຜະລິດກາເຟ, ເພາະວ່າຈັກລ້າງເມືອກທີ່ພວກເຮົາສົ່ງເສີມນີ້ ມັນຈະຊ່ວຍປະຢັດແຮງງານ ແລະກະປະຢັດທຶນ. ສຳຄັນສຸດຄືການປະຢັດນ້ຳ, ເຊິ່ງໂຕນີ້ຈະຊ່ວຍລົດນ້ຳເປື້ອນໃຫ້ພວກເຮົາໄດ້ຫຼາຍ. ອັນທີສາມກໍຄື ເຮົາໄດ້ຫັນປ່ຽນຈາກການປູກກາເຟສວນເປີດໄປສູ່ການປູກກາເຟແບບສວນຮົ່ມ. ໃນການປູກກາເຟແບບສວນຮົ່ມນີ້ ຂໍ້ດີຂອງມັນກໍຄືຍືດອາຍຸກາເຟໃຫ້ໄດ້ຫຼາຍຂຶ້ນ ແລະທີ່ສຳຄັນກໍຄືມັນຈະສົ່ງຜົນຕໍ່ກິ່ນ ແລະ ລົດຊາດຂອງກາເຟເຈົ້າ. ໂຄງການຊຸບເປີວີເນາະ ກະມີເປົ້າໝາຍເວົ້າເລື່ອງສ້າງຄວາມເຂັ້ມແຂງໃຫ້ກັບຊາວສວນຜູ້ຜະລິດກາເຟນີ້ ໃນການຜະລິດກາເຟໃຫ້ໄດ້ຄຸນນະພາບ ແລ້ວກະເຊື່ອມໂຍງກັບຕະຫຼາດທັງພາຍໃນ ແລ້ວກະຕະຫຼາດຕ່າງປະເທດ. ຜ່ານມາກະມີຫຼາຍໆກິດຈະກຳທີ່ໄດ້ສ້າງຄວາມປ່ຽນແປງ ແລ້ວກະຄວາມເຂັ້ມແຂງໃຫ້ກັບຊຸມຊົນເນາະ, ບໍ່ວ່າຈະເປັນທັກສະການແປຮູບກາເຟທີ່ໃຫ້ໄດ້ຕາມມາດຕະຖານ ແລ້ວກະນຳໃຊ້ເຕັກນິກທີ່ຕາມທິດທາງສີຂຽວ ແລ້ວກະຍືນຍົງ. ແລະນອກຈາກນັ້ນເນາະ ກະໄດ້ມີການສ້າງຄວາມເຂັ້ມແຂງໃຫ້ແກ່ແມ່ຍິງ ເຊິ່ງເປັນຊາວສວນຜູ້ຜະລິດກາເຟເອງ, ເຊິ່ງມີການປ່ຽນແປງຫຼາຍໆດ້ານ, ບໍ່ວ່າຈະເປັນສ້າງຄວາມໝັ້ນໃຈໃນການປາກເວົ້າ, ໃນການວາງແຜນຢູ່ຂັ້ນຄອບຄົວ, ການວາງແຜນຜົນຜະລິດ, ການວາງແຜນການຊື້ຂາຍກາເຟ, ແລ້ວກະຫວັງວ່າມັນກະຈະກ້າວເຂົ້າໄປຫາການສ້າງເປັນສະຫະກອນໃນຕໍ່ໜ້າ. ອົງການແຄນານາຊາດປະຈຳ ສປປ ລາວ ພ້ອມດ້ວຍບັນດາຄູ່ຮ່ວມງານຂອງໂຄງການ ໃຫ້ຄວາມສຳຄັນໃນການສົ່ງເສີມການຜະລິດກາເຟຂອງກຸ່ມຜູ້ຜະລິດກາເຟພູດອຍດາກຈຶງ ໃຫ້ໄດ້ຄຸນນະພາບ ແລະ ໃຫ້ໄດ້ສົ່ງອອກທັງຕະຫຼາດພາຍໃນ ແລະ ຕ່າງປະເທດ. ໂດຍດັ່ງທີ່ພວກເຮົາໄດ້ຮັບຮູ້ນຳກັນແລ້ວວ່າເນາະ ໂຄງການຊຸບເປີວີຂອງພວກເຮົານີ້ ນອກຈາກຈະສົ່ງເສີມຊາວສວນທີ່ເປັນແມ່ຍິງໃນການສ້າງເສດຖະກິດທີ່ມີຄວາມໝັ້ນຄົງໃຫ້ແກ່ຂະເຈົ້າແລ້ວເນາະ, ໂຄງການຂອງພວກເຮົານີ້ຍັງໄດ້ຈັດຕັ້ງປະຕິບັດຕາມທິດສີຂຽວຂອງລັດຖະບານ, ເຊິ່ງມັນໄດ້ປະກອບສ່ວນເຂົ້າໃນການຫຼຸດຜ່ອນການປ່ຽນແປງດິນຟ້າອາກາດຢູ່ໃນ ສປປ ລາວ, ໂດຍສະເພາະກໍແມ່ນແຂວງເຊກອງຂອງພວກເຮົາໂດຍ. ມາສຳຜັດບັນຍາກາດ ພ້ອມທ້າໃຫ້ທ່ານມາລອງຊິມກາເຟແຊບ ຈາກເມັດກາເຟທີ່ມີລົດຊາດເປັນເອກະລັກ ແລະ ມີຄວາມເຂັ້ມຂຸ້ນກັບພວກເຮົາໄດ້ທີ່ດາກຈຶງ ໂດຍກາຣັນຕີຈາກລາງວັນທີ່ໄດ້ຮັບ. ກາ